ສະບາຍດີ, ຄລິບນີ້ກໍຈະເອົາຄລິບຕອນເຮັດເຕົາໄຟມາໃຫ້ເພື່ອນໆໄດ້ເບິ່ງໄດ້ຊົມ. ຊິອອກມາເປັນຮູບແບບໃດກໍເອົາໃຈຊ່ວຍເດີ. ກ່ອນອື່ນໝົດກໍຂໍຂອບອົກຂອບໃຈທຸກໆການກົດໄລ ກົດແຊ ກົດຄອມເມັນມາໃຫ້ກຳລັງໃຈ ເຊິ່ງມີຄວາມໝາຍຫຼາຍເນາະ, ເຮັດໃຫ້ມີກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເນາະ. ຝາກຕິດຕາມກັນໄປດົນໆ, ຄອຍກົດໄລ ກົດແຊ ຄອມເມັນມາໃຫ້ກຳລັງໃຈເຊິ່ງກັນແລະກັນເດີ. ມີຫຼາຍຄົນຄອມເມັນເຂົ້າມາຖາມ ຢາກເຫັນໜ້າມືກ້ອງເນາະ, ແມ່ນຜູ້ໃດເປັນມືກ້ອງໃຫ້ອ້າຍ, ແມ່ນໃຜເປັນຖ່າຍກ້ອງຖ່າຍຄລິບໃຫ້. ຂ້ອຍຖ່າຍເອງຜູ້ດຽວເນາະ, ຕັ້ງກ້ອງຕັ້ງຫຍັງ ຫາມຸມຫາແສງ ແມ່ນເຮັດເອງຜູ້ດຽວເບິດ, ມາຕັດຕໍ່ ພາກສຽງໃສ່ ສຳເລັດເສັດສິ້ນ ແລ້ວກະລົງຄລິບໃຫ້ເພື່ອນໆໄດ້ເຫັນ. ຕອນຂ້ອຍເຮັດຄລິບນີ້ ເມຍຂ້ອຍກໍຍັງບໍ່ໄດ້ມາຮຽນເທື່ອ, ເພິ່ນກໍຍັງໄປການໄປຍາມປົກກະຕິເນາະ. ຕອນເຮັດຄລິບນີ້ກໍເປັນວັນເສົາ, ເມຍຂ້ອຍກໍຖືກຍາມເນາະ, ເພິ່ນກໍໄດ້ໄປຍາມ. ສ່ວນຂ້ອຍກໍເອົາລູກຢູ່ເຮືອນ ກໍຊິມາເຮັດອັນນ່າຂອບເຕົາໄຟແບບນີ້ເນາະ. ແລ້ວກໍມີອີກຫຼາຍຄຳຖາມເນາະ ຖາມມາວ່າ ເປັນຫຍັງບໍ່ຖ່າຍຄລິບເມຍລົງໃຫ້ເບິ່ງນຳແດ່? ຄືເພິ່ນບໍ່ຄ່ອຍມີເວລາເນາະ, ຄືດັ່ງທີ່ຄົນຮູ້ຫັ້ນແຫຼະ ເຮັດວຽກຢູ່ໂຮງໝໍແຂວງ ເປັນພະຍາບານເນາະ, ວຽກຈະຫຍຸ້ງສ່ຳໃດ ເບິ່ງຄົນເຈັບຄົນໄຂ້ເນາະ, ມື້ໃດປະຈຳການກໍຄືວ່າຢູ່ 24 ຊົ່ວໂມງເລີຍເນາະ. ເພິ່ນອອກມາກໍເມື່ອຍກໍເພຍນະ, ເພິ່ນກໍຕ້ອງໄດ້ພັກຜ່ອນເນາະ. ຄັນເສົາອາທິດໃດເພິ່ນບໍ່ຖືກຍາມ ເພິ່ນກໍຈະມາຖ່າຍນຳຢູ່ ແລ້ວກໍຊິເປັນມືກ້ອງຊ່ອຍເນາະ. ກໍຫາກມີຢູ່ຄລິບ, ດຽວໂອກາດໜ້າຊິລົງໃຫ້ເບິ່ງເດີ. ຝາກຕິດຕາມເດີ. ພື້ນເຮືອນຄົວກໍຍຸບເນາະ, ເຕົາໄຟກໍເລີຍເປ. ພໍດີໃຫ້ພີ່ໆນ້ອງໆເພິ່ນມາເທພື້ນຊ່ວຍ. ຫຼັງຈາກເທພື້ນສຳເລັດແລ້ວກໍຫາຊິມາເຮັດເຕົາໄຟໃສ່. ເກັບຈາກແປ້ນເສດທີ່ເຫຼືອເຮັດເຮືອນແຕ່ກີ້ແຫຼະມາເຮັດເນາະ. ໄມ້ກະໂດກໝົດ ພໍສາມຊາເປັນຮູບເປັນຮ່າງເນາະ. ຈະເຮັດເປັນຂອບສີ່ຫຼ່ຽມແບບນີ້ ປະມານ 70 ຄູນແມັດນີ້ແຫຼະ. ຕອກເຫຼັກຕະປູໃສ່ ໄມ້ກະຜຸເບິດ ແຕ່ກໍພໍໄດ້ຢູ່ເນາະ ພໍສາມຊາ. ຫຼັງຈາກທີ່ວ່າໄດ້ກອບໄດ້ຫຍັງມາປະໄວ້ໄດ້ທີ່ໄດ້ທາງແລ້ວ ຊິເອົາແຜ່ນກະໂລເສດຫັ້ນເນາະ ມາໃສ່ຮອງພື້ນເພື່ອກັນຄວາມຮ້ອນ. ອັນທີ່ຈິງລະມີກົກກ້ວຍ ຫຼື ເປືອກກ້ວຍມາໃສ່ໜ້າຈະດີເນາະ, ມັນດູດຊັບຄວາມຮ້ອນໄດ້ດີ ເພື່ອປ້ອງກັນບໍ່ໃຫ້ພື້ນເຮືອນເຮົາແຕກງ່າຍເນາະ. ຕົວຊ່ວຍມື້ນີ້ກໍຄືເດັກໆ, ມື້ນີ້ເປັນວັນເສົາ ເພິ່ນພັກໂຮງຮຽນ, ສ່ວນແມ່ເພິ່ນກໍໄປຍາມ. ເພາະຕອນທີ່ຂ້ອຍຖ່າຍຄລິບນີ້ ເມຍຂ້ອຍຍັງບໍ່ໄດ້ໄປເປັນນັກຮຽນເທື່ອ. ຫຼັງຈາກໃສ່ກອບ ແລ້ວກະປູພື້ນປູຫຍັງປະໄວ້ ແລ້ວກໍຊິມາຊອກຂີ້ດິນຕາມແຄມທາງນີ້ເນາະ, ເອົາໄປໃສ່ຈັກສອງສາມລໍ້ໃຫ້ມັນເຕັມກອບ. ແລ້ວສອງພໍ່ລູກກໍພາກັນຍູ້ໄປໃສ່ເນາະ. ຈະຕັດພາບມາຕອນເອົາຂີ້ດິນໃສ່ຂອບເຕົາໄຟເລີຍເນາະ, ເພາະວ່າຕອນຢູ່ລໍ້ຢ້ານລະເມີດອັນນ່າຫຼັກເກນຊຸມຊົນຂອງເຟສບຸກເນາະ. ຈະມາເຄ່ຍໃສ່ແບບນີ້ເລີຍ ປະມານສອງສາມລໍ້ກໍໜ້າຈະເຕັມ. ແດດກໍເລີ່ມສ່ອງແລ້ວເນາະ. ສັງເກດເບິ່ງພື້ນເຮືອນຄົວຍັງເປັນຮອຍຕີນລໍ້ຢູ່, ຍັງບໍ່ແຫ້ງປານໃດ ເພາະວ່າພີ່ນ້ອງຫາມາເທໃຫ້ອັນນ່າມື້ວານຕອນເຮັດຄລິບເນາະ. ມີຄົນພິການຫຼາຍໆຄົນທີ່ທັກເຂົ້າມາເນາະ, ແຊັດເຂົ້າມາ, ບາງຄົນກໍໂທເຂົ້າມາ ຢາກໃຫ້ສອນວິທີການເຮັດວຽກເນາະ, ເຮັດຈັ່ງໃດຄືເຮັດວຽກໄດ້ເນາະ. ຂ້ອຍກໍບໍ່ຮູ້ແນວຊິສອນແນວໃດເນາະ, ເພາະວ່າຂ້ອຍກໍເຮັດເທື່ອລະເລັກເທື່ອລະນ້ອຍ ກໍເລີຍລຶ້ງເຄີຍມາແບບນີ້ເນາະ. ຕອນເລີ່ມຊ່ວງທຳອິດມັນກໍຊິຍາກໆແດ່ຫັ້ນແຫຼະເນາະ, ທັງຢ້ານແດ່, ເວົ້າງ່າຍໆກໍຄືບໍ່ກ້າແດ່ເນາະ, ເພາະວ່າເຮົານັ່ງລໍ້ເດ້, ຢ້ານຕົກລໍ້ຕົກຫຍັງ, ຢ້ານຊິເປັນຫຍັງຫຼາຍອັນຫຼາຍແນວແດ່. ກໍໄດ້ໃຊ້ເວລາດົນເຕີບເນາະ, ທຳອົກທຳໃຈ ເຮັດມາເທື່ອລະໜ້ອຍເທື່ອລະໜ້ອຍ ກໍເລີຍເກັ່ງແບບນີ້. ກໍຖືວ່າຕອນນີ້ກໍຖືວ່າເກືອບເຮັດໄດ້ເບິດເນາະ, ຄົນປົກກະຕິເຮັດຫຍັງໄດ້ ເຮົາກໍເກືອບເຮັດໄດ້ເບິດ. ຕ່າງແຕ່ວ່າບ່ອນໃດຢູ່ສູງ ເຮົາຢື້ບໍ່ເຖິງ ກໍໄດ້ໃຫ້ຜູ້ອື່ນຊ່ວຍ. ກັບທາງແຄບທາງຫ້ອມເນາະ ເຮົາຈະໄປບໍ່ໄດ້ ເຮົາກໍບໍ່ໄປ. ສຳຄັນກໍໃຫ້ເພື່ອນໆສູ້ໆຫັ້ນແຫຼະເນາະ. ອັນດັບແລກກໍສູ້ກັບໃຈຕົວເອງໃຫ້ໄດ້ເນາະ, ຜ່ານຄວາມຢ້ານກົວໃຫ້ໄດ້, ຄ່ອຍເຮັດຄ່ອຍໄປເທື່ອລະໜ້ອຍ, ຫາກຊິລຶ້ງຊິເຄີຍເອງ. ສູ້ໆເດີ. ຕັດພາບມາທີ່ເຕົາໄຟເຮົາກໍສຳເລັດເສັດສິ້ນເນາະ. ອັນເຕົາອັນນ່າດັງໄຟຫັ້ນກໍແມ່ນຂ້ອຍເຮັດເອງເນາະ, ຜ່ານມາໄດ້ 4-5 ປີແລ້ວກໍຍັງໃຊ້ງານໄດ້ຢູ່. ຄລິບນີ້ເຮັດຂອບມາແລ້ວ, ດຽວຄລິບໜ້າຊິມາເຮັດເຕົາໃຫ້ເບິ່ງເນາະ. ຂອບອົກຂອບໃຈຫຼາຍທີ່ຮັບຊົມຈົນຈົບຄລິບເດີ. ຝາກກົດໄລ ກົດແຊ ກົດຕິດຕາມ ຮັບຊົມຄລິບຕໍ່ໄປເດີ. ຂອບໃຈຫຼາຍ.